ບາຍດີ, ເຈີກັນອີກແລ້ວເນາະ ກັບຫົວຂໍ້ຕົວນີ້ແມ່ນອັນດັບຂອງປະຕິກິລິຍາ ຫຼື order of reaction. ຄືຄຳວ່າອັນດັບຂອງປະຕິກິລິຍາເນີ້ຍ ໝາຍເຖິງຜົນບວກຂອງເລກຊີ້ກຳລັງຂອງຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນໃນກົດເກນອັດຕາ. ຄືຄລິບກ່ອນໜ້ານີ້ເນາະ ເຮົາໄດ້ອະທິບາຍໄປ ຄືອັດຕາຄວາມໄວກໍຈະເທົ່າກັບຄ່າຄົງທີ່ຄູນໃຫ້ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນຂຶ້ນກຳລັງ x y ຫຍັງຫັ້ນເນາະ. ຄືອັນດັບຂອງປະຕິກິລິຍາໃນຕົວເນີ້ຍ ກໍຄືແມ່ນໝາຍເຖິງຄ່າຕົວກຳລັງຂອງມັນຫັ້ນເນາະ ກໍຄືເທົ່າກັບ x ບວກ y ຫຍັງຫັ້ນເນາະ. ໂອເຄ, ສຳລັບອັນດັບຂອງປະຕິກິລິຍາແລ້ວເນາະ ມັນກໍຈະມີຫຼາຍໆປະເພດ ຄືຍົກຕົວຢ່າງມາເລີຍກໍແລ້ວກັນ ກໍຄື ຕອນທຳອິດ ປະຕິກິລິຍາອັນດັບສູນ, ອັນດັບສູນ ຫຼືພາສາອັງກິດແມ່ນ zero order. ສຳລັບປະຕິກິລິຍາອັນດັບສູນເນາະ ເຮົາຈະເຫັນມີສູດຈາກກົດເກນອັດຕາ ກໍຄື R ກໍຈະເທົ່າກັບຄ່າຄົງທີ່ຄູນໃຫ້ຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງສູນ ແລ້ວກໍຄູນໃຫ້ຄວາມເຂັ້ມຂຸ້ນຂອງທາດ B ຂຶ້ນກຳລັງສູນ. ຈາກສູດນີ້ເນາະ ເຮົາກໍຈະໄດ້ກໍຄື R ມັນກໍຈະເທົ່າພຽງແຕ່ K ເນາະ ເພາະວ່າຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງສູນ ແລະ ທາດ B ຂຶ້ນກຳລັງສູນກໍຈະເທົ່າໜຶ່ງ ສະນັ້ນມາຄູນ K ກໍຈະອອກເປັນ K ຄືເກົ່າ. ຄວາມໝາຍກໍຄືປະຕິກິລິຍາອັນດັບສູນໃນທີ່ນີ້ເນາະ ມັນຈະໝາຍເຖິງປະຕິກິລິຍາທີ່ອັດຕາການເກີດປະຕິກິລິຍາເນີ້ຍ ມີຄ່າຄົງທີ່ ແລະ ບໍ່ຂຶ້ນກັບຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນຕົວໃດໆເລີຍ. ຄືອັດຕາການເກີດປະຕິກິລິຍາຈະຂຶ້ນກັບແຕ່ພຽງຄ່າຄົງທີ່ ແລະ ຜັນແປຕາມຄ່າຄົງທີ່ ແລ້ວກະມີອັດຕາທີ່ບໍ່ປ່ຽນແປງເນາະ ຄືຈະມີ ໂອເຄ ເອົາຫົວແຕ່ຂຶ້ນກັບຄ່າຄົງທີ່ແລ້ວກໍພໍ ແລ້ວກໍບໍ່ຂຶ້ນກັບທາດຕັ້ງຕົ້ນຫັ້ນພໍ. ຕົວຕໍ່ມາແມ່ນ ປະຕິກິລິຍາອັນດັບໜຶ່ງ ຫຼືພາສາອັງກິດແມ່ນ first order. ເຊິ່ງສູດທີ່ເຮົາຈະເຫັນໄດ້ກໍຄື R ເທົ່າກັບ K ຄູນໃຫ້ຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງໜຶ່ງ ແລະ ຄູນໃຫ້ຄວາມເຂັ້ມຂຸ້ນຂອງທາດ B ຂຶ້ນກຳລັງສູນ ຫຼື R ເທົ່າກັບ K ຄູນໃຫ້ຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງສູນ ແລະ ຄູນໃຫ້ຄວາມເຂັ້ມຂຸ້ນຂອງທາດ B ຂຶ້ນກຳລັງໜຶ່ງ. ຕົວນີ້ແມ່ນສຳລັບກໍລະນີທີ່ມີທາດຕັ້ງຕົ້ນສອງທາດເນາະ ຄື A ແລະ B. ຄືຄວາມໝາຍກໍຄື ປະຕິກິລິຍາອັນດັບໜຶ່ງຈະໝາຍເຖິງປະຕິກິລິຍາທີ່ອັດຕາການເກີດປະຕິກິລິຍາ ຫຼື R ເນີ້ຍ ຈະຂຶ້ນກັບຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນທາດໃດທາດໜຶ່ງເທົ່ານັ້ນ. ຄືແມ່ນຢູ່ວ່າທາດຜະລິດຕະພັນເຮົາຈະມີສອງທາດຄື A ແລະ B ເນາະ, ແຕ່ອັດຕາການເກີດປະຕິກິລິຍາຈະຂຶ້ນຢູ່ກັບພຽງແຕ່ທາດຕັ້ງຕົ້ນທາດດຽວເທົ່ານັ້ນ ຄື A ຫຼື B. ຕໍ່ມາແມ່ນປະຕິກິລິຍາອັນດັບສອງ ຫຼື second order. ເຊິ່ງເຮົາຈະເຫັນສູດຂອງອັດຕາການເກີດປະຕິກິລິຍາໄດ້ຈາກຄ່າຄົງທີ່ຄູນໃຫ້ຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງສອງ ແລ້ວຄູນໃຫ້ຄວາມເຂັ້ມຂຸ້ນຂອງທາດ B ຂຶ້ນກຳລັງສູນ ຫຼື ເທົ່າກັບ K ຄູນໃຫ້ A ກຳລັງສູນ ແລ້ວກະຄູນໃຫ້ B ກຳລັງສອງ ຫຼືຈະເທົ່າກັບ K ຄູນໃຫ້ຄວາມເຂັ້ມຂຸ້ນຂອງ A ກຳລັງໜຶ່ງ ແລະ B ກຳລັງໜຶ່ງ ແບບນີ້ກໍເປັນປະຕິກິລິຍາອັນດັບສອງໄດ້ຄືກັນ. ເຊິ່ງຄວາມໝາຍກໍຄືໝາຍເຖິງປະຕິກິລິຍາທີ່ອັດຕາການເກີດນັ້ນຂຶ້ນກັບທາດຕັ້ງຕົ້ນຕົວດຽວກຳລັງສອງ ຫຼືທາດຕັ້ງຕົ້ນສອງໂຕຂຶ້ນກຳລັງໜຶ່ງ. ໂອເຄ ເຮົາຈະມາໃຫ້ ສົມມຸດອັນນີ້ແມ່ນກາບ ເຮົາຈະມາສົມທຽບລະຫວ່າງປະຕິກິລິຍາອັນດັບໜຶ່ງ, ອັນດັບສອງ, ອັນດັບສາມ ໃຫ້ເບິ່ງເຫັນຫຼາຍຂຶ້ນເນາະ. ຄືຕົວນີ້ຈະແມ່ນສົມຜົນສະແດງ ຄືຕົວນີ້ຈະແມ່ນກາບສະແດງຄວາມເຂັ້ມຂຸ້ນຂອງ A ກັບເວລາ. ຄືເຮົາຈະມາເບິ່ງປຽບທຽບຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນກັບເວລາ. ຕົວນີ້ແມ່ນຄວາມເຂັ້ມຂຸ້ນຂອງທາດ A ກັບເວລາຄືກັນເນາະ. ອັນນີ້ແມ່ນສຳລັບປະຕິກິລິຍາອັນດັບສູນ, ອັນດັບໜຶ່ງ ແລະ ອັນດັບສອງ, ເຊິ່ງເຮົາຈະມີສົມສະແດງກົດເກນອັດຕາ ຄື R ຈະເທົ່າກັບ K ຄູນໃຫ້ຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງສູນ ຫຼື ຈະເທົ່າກັບ K ຢ່າງດຽວເນາະ ຄວາມເຂັ້ມຂຸ້ນຂອງທາດ A ຕາມ ປະມານນີ້. ໂອເຄ ເຮັດໃຫຍ່ຂຶ້ນລະກັນ. ແລະ ຕໍ່ມາ ສຳລັບປະຕິກິລິຍາອັນດັບສອງ ເຮົາຈະມີສູດ ເຮົາຈະມີ ອັດຕາການເກີດປະຕິກິລິຍາຈະເທົ່າກັບຄ່າຄົງທີ່ຄູນໃຫ້ ໂອເຄ ແລະ ຕໍ່ມາປະຕິກິລິຍາອັນດັບໜຶ່ງ ເຮົາກໍຈະມີ R ເທົ່າກັບ K ຄູນໃຫ້ຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງໜຶ່ງ. ໂອເຄ ແບບນີ້ເນາະ. ເຊິ່ງເສັ້ນສະແດງຂອງ ຫຼື ກາບ ມັນກໍຈະກາຍເປັນແບບນີ້. ແລະ ສຳລັບປະຕິກິລິຍາອັນດັບສອງ R ກໍຈະເທົ່າກັບ K ຄູນໃຫ້ A ຂຶ້ນກຳລັງສອງ ແບບນີ້ ແລະ ເສັ້ນສະແດງກໍຈະເປັນແບບນີ້ເນາະ. ໂອ້ ເອົາໃໝ່. ແບບນີ້. ໂອເຄ ເຮົາມາສົມທຽບກາບແຕ່ລະອັນເນາະ. ຄືຕົວທຳອິດມັນຈະເປັນເສັ້ນຊື່ເລີຍແມ່ນບໍ່? ສະແດງວ່າຄວາມເຂັ້ມຂຸ້ນຂອງທາດ A ລົດລົງດ້ວຍອັດຕາຄົງທີ່ຕະຫຼອດເວລາເລີຍ, ຄືເຮົາຈະເຫັນມັນເປັນເສັ້ນຊື່ລົງແບບນີ້. ແລະ ສຳລັບປະຕິກິລິຍາອັນດັບໜຶ່ງ ຈາກ R ເທົ່າກັບ K ຄູນ A ກຳລັງໜຶ່ງ ສະແດງວ່າອັດຕາການຫຼຸດລົງຂອງທາດ A ມັນຈະຜັນປ່ຽນຕາມຄວາມເຂັ້ມຂຸ້ນຂອງທາດ A ກໍຄືດັ່ງນັ້ນ ຊ່ວງເວລາແລກໆ ອັດຕາຄວາມໄວຂອງປະຕິກິລິຍາຈະຫຼາຍ ແລ້ວກໍຈະຫຼຸດລົງ ຫຼຸດລົງເມື່ອເວລາຜ່ານໄປ ເພາະວ່າທາດ A ກໍມີຄວາມເຂັ້ມຂຸ້ນໜ້ອຍລົງ. ສຳລັບປະຕິກິລິຍາອັນດັບສອງກໍຄ້າຍໆຄືກັນເນາະ ກັບປະຕິກິລິຍາອັນດັບໜຶ່ງ ພຽງແຕ່ກາບ ພຽງແຕ່ສຳລັບປະຕິກິລິຍາອັນດັບສອງກໍຄ້າຍໆກັບປະຕິກິລິຍາອັນດັບໜຶ່ງ ຄື R ກໍຈະເທົ່າກັບ K ຄູນໃຫ້ A ກຳລັງສອງ ສະແດງວ່າອັດຕາການຫຼຸດລົງຂອງທາດ A ຜັນປ່ຽນຕາມຄວາມເຂັ້ມຂຸ້ນຂອງທາດ A ກຳລັງສອງ ກາບກໍຈະຄືກັບ R ເທົ່າກັບ K ຄູນໃຫ້ A ກຳລັງໜຶ່ງ ແຕ່ວ່າມັນຈະສັ້ນຫຼາຍກວ່າ ໝາຍເຖິງວ່າຄວາມເຂັ້ມຂຸ້ນມັນກໍຈະຫຼຸດລົງໄວກວ່າ ປະມານນີ້ເນາະ. ຄອນເຊັບຂອງອັນດັບຂອງປະຕິກິລິຍາຄືປະມານນີ້ເນາະ ຄືຄອນເຊັບ ຫຼື ພາບລວມຂອງອັນດັບຂອງປະຕິກິລິຍາແຕ່ລະປະເພດ. ຂອບໃຈ.